ຫົງແດງລິເວີພູນຄືນຟອມບຸກໄປເອົາຊະນະທາງຝັ່ງຂຸນຄອນເວັດແຮມດ້ວຍສະກໍ 2 ປະຕູຕໍ່ 0 ໃນສຶກພຣີເມຍລີກ. ໂດຍໃນເກມນີ້ທາງຝັ່ງອາເນີ ສະລັອດມາໃນລະບົບ 4-2-3-1 ແລະ ໃນເກມນີ້ເຂົາປັບນັກເຕະຫຼາຍຕຳແໜ່ງ. ເລີ່ມແຕ່ພວກສາປະຕູເປັນທາງຝັ່ງອາລິຊົງ ເບເກີ ສ່ວນສີ່ແບັກໂຟຂອງພວກເຂົາ ແບັກຂວາເປັນທາງຝັ່ງໂຈ ໂກເມດ ທີ່ໄດ້ອອກສະຕາດເປັນຫົນແລກ. ສ່ວນແບັກຊ້າຍເປັນມິລອດ ເຄີເຄດ ສ່ວນສອງເຊັນເຕີແບັກເປັນເວີຈິວ ຟານໄດ ຈັບຄູ່ກັບໂຄນາເຕ. ສ່ວນສອງມິດຟິວຕົວລັບເປັນທາງຝັ່ງໄລອັນ ກາເທນແບກ ຈັບຄູ່ກັບແມັກອາລິສເຕີ. ສ່ວນສາມປະສານໃນແດນໜ້າ ປີກຂວາເປັນທາງຝັ່ງໂດມິນິກ ໂຊບອດລາຍ ສ່ວນປີກຊ້າຍເປັນໂກດີ້ ກາກໂປ ສ່ວນຕົງກາງເປັນຟລໍຣຽນ ວຽດ ສະເພາະໃນຫົວຫອກຕົວເປົ້າຢ່າງອາເລັກຊານເດີ ອີຊັກ. ສ່ວນໂມຮາເມັດ ຊາລາ ໃນເກມນີ້ໂດນດຣອບໄປ. ໂດຍໃນເຄິ່ງແລກຍັງສະເໝີກັນທີ່ 0 ປະຕູຕໍ່ 0. ມາຕໍ່ໃນເຄິ່ງຫຼັງ ທາງຝັ່ງຫົງແດງລິເວີພູນເລີ່ມບຸກຂະຫຍັບໃສ່ທາງຝັ່ງເຈົ້າຖິ່ນຢ່າງຂຸນຄອນເວັດແຮມ. ພໍນາທີ 60 ທາງຝັ່ງທີມທີ່ມາເຢືອນຢ່າງຫົງແດງລິເວີພູນກໍໄດ້ເຮຈາກທາງຝັ່ງໂກດີ້ ກາກໂປ ໄລ່ບອນໃຫ້ທາງຝັ່ງອາເລັກຊານເດີ ອີຊັກ ແປແໜ້ນໆ ສຽບຕາຂ່າຍເຂົ້າໄປ ທຳໃຫ້ທາງຝັ່ງຫົງແດງລິເວີພູນອອກນຳທາງຝັ່ງຂຸນຄອນເວັດແຮມດ້ວຍສະກໍ 1 ປະຕູຕໍ່ 0 ໃນນາທີ 60 ແລະ ປະຕູນີ້ຍັງເປັນປະຕູແລກຂອງທາງຝັ່ງອາເລັກຊານເດີ ອີຊັກ ໃນສຶກພຣີເມຍລີກ ໃນສີເສື້ອຂອງຫົງແດງລິເວີພູນ. ໂອ້ໂຫ ສຸດໆ ຈິງໆ ແລະ ຖັດມາໃນນາທີ 84 ທາງຝັ່ງເຈົ້າຖິ່ນຕ້ອງເຫຼືອຜູ້ເລ່ນພຽງ 10 ຄົນ ຫຼັງຈາກທາງຝັ່ງລູຄັສ ປາເກດຕາ ໂດນໃບເຫຼືອງທີສອງ ແລະ ກາຍເປັນໃບແດງໄລ່ອອກຈາກສະໜາມຈາກຂໍ້ຫາບົ່ນຜູ້ຕັດສິນໃນເກມນີ້. ແລະ ທ້າຍເກມທາງຝັ່ງຫົງແດງລິເວີພູນກໍໄດ້ເຮອີກຄັ້ງຈາກທາງຝັ່ງໂຈ ໂກເມດ ແອັດຊິດໃຫ້ທາງຝັ່ງໂກດີ້ ກາກໂປ ຊັດເໜັ່ງໆ ສຽບຕາຂ່າຍເຂົ້າໄປ ທຳໃຫ້ທາງຝັ່ງຫົງແດງລິເວີພູນໜີອອກຫ່າງທາງຝັ່ງຂຸນຄອນເວັດແຮມດ້ວຍສະກໍ 2 ປະຕູຕໍ່ 0 ໃນນາທີ 90 ບວກ 2. ໂອ້ໂຫ ສຸດໆ ຈິງໆ ທາງຝັ່ງໂກດີ້ ກາກໂປ ລູກນີ້. ຫຼັງຈາກນັ້ນທັງສອງທີມກໍທຳປະຕູເພີ່ມບໍ່ໄດ້ ທຳໃຫ້ຈົບລົງດ້ວຍໄຊຊະນະຂອງທາງຝັ່ງຫົງແດງລິເວີພູນດ້ວຍສະກໍ 2 ປະຕູຕໍ່ 0. ໂອ້ໂຫ ສຸດໆ ຈິງໆ ທາງຝັ່ງຫົງແດງລິເວີພູນໃນເກມນີ້ກັບມາເກັບໄຊຊະນະໄດ້ອີກຄັ້ງ. ສະຖິຕິຫຼັງເກມ ທາງຝັ່ງເຈົ້າຖິ່ນຢ່າງຂຸນຄອນເວັດແຮມຄອງບອນໄປພຽງ 44 ເປີເຊັນ, ສ່ວນທາງຝັ່ງຫົງແດງລິເວີພູນຄອງບອນໄປເຖິງ 56 ເປີເຊັນ ແລະ ໃນເກມນີ້ທາງຝັ່ງເຈົ້າຖິ່ນສ້າງໂອກາດຍິງເຈັດຄັ້ງ ບໍ່ເຂົ້າກອບຈັກຄັ້ງ. ສ່ວນທາງຝັ່ງຫົງແດງລິເວີພູນສ້າງໂອກາດຍິງເຖິງເກົ້າຄັ້ງ ເຂົ້າກອບຫ້າຄັ້ງ ເປັນສອງປະຕູ. ຫຼັງຈາກທາງຝັ່ງຫົງແດງລິເວີພູນສາມາດເກັບສາມແຕ້ມໃນເກມນີ້ ທຳໃຫ້ພວກເຂົາທະຍານຂຶ້ນມາລັ້ງອັນດັບທີແປດຂອງຕາຕະລາງສຶກພຣີເມຍລີກ ຫຼັງຈາກທີ່ແຂ່ງໄປແລ້ວ 13 ນັດ ຊະນະເຈັດ ແພ້ຫົກ ມີ 21 ຄະແນນ. ສ່ວນທາງຝັ່ງຂຸນຄອນເວັດແຮມລັ້ງຢູ່ໃນອັນດັບທີ 17 ຂອງຕາຕະລາງສຶກພຣີເມຍລີກ ມີພຽງ 11 ຄະແນນ ມີລູກໄດ້ເສຍຕິດລົບຢູ່ 12.